ທາງແມ່ກົງວາລີເພິ່ນວ່າຢາກໄດ້ຫຼັງຄາໂມນນີ້ ພີ່ນ້ອງເອີຍເນາະ. ນີ້ຄືເຮືອນເອື້ອຍເທືອງ ຫຼັງຄາໂມນນີ້ ແລະ ບ່າວໂອລິກໍໄດ້ໄປສັ່ງເຄື່ອງແລ້ວ ພີ່ນ້ອງເນາະ. ບ່າວໂອລິກໍໄດ້ໄປສັ່ງເຄື່ອງ ເຮົາຈຶ່ງບໍ່ໄດ້ເອົາໃຫ້ຊ່າງເບິ່ງ. ຕອນນີ້ນະ ເຮົາກຳລັງໄປສັ່ງໄມ້ ພີ່ນ້ອງເນາະ ສັ່ງໄມ້ ສັ່ງໄມ້ແລ້ວກໍໃຫ້ເພິ່ນກົບໄມ້ ກົບໄມ້ພວກແປ້ນພວກຫຍັງນີ້. ແຕ່ວ່າພວກອັນໄມ້ເສັ້ນໄມ້ຫຍັງນະ ເຮົາບໍ່ກົບກໍໄດ້ດອກໂຕນັ້ນຫະ ເພາະວ່າມັນຢູ່ຕາມແຜ່ນຕາມຝາ ເຮົາບໍ່ໄດ້ໄປນັ່ງມັນເນາະ ມັນກ້ຽງຢູ່ແລ້ວເດ້. ໂຕໃດທີ່ມັນບໍ່ຈຳເປັນນະ ເຮົາບໍ່ເຮັດກໍໄດ້ ພີ່ນ້ອງ. ການເຮັດເຮືອນໃຫ້ຜູ້ທຸກຍາກນີ້ນະ ການເຮັດເຮືອນໃຫ້ຜູ້ ສະບາຍດີພີ່ນ້ອງເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຫຼັງຈາກຂຶ້ນມາແຕ່ລົກກ້າ ບ່າວໂອລິກໍມາສັ່ງເຊົາເມື່ອຍ ພີ່ນ້ອງເນາະ. ຖ້າສາວນ້ຳມັດແລ້ວກໍຊິໄດ້ກັບບ້ານແລ້ວ ເພາະວ່າເດັກນ້ອຍກໍໄຂ້ ພີ່ນ້ອງເນາະ. ທ້າວທູກໍໄຂ້ ທ້າວວິວກໍໄຂ້ ທ້າວລາຍກໍໄຂ້ ນາງເດຍກໍໄຂ້ ແລ້ວກໍທ້າວອັນໝູເດ້ງກໍໄຂ້ ຫ້າຄົນໄຂ້ ຫ້າຫົກຄົນເລີຍ. ມື້ວານນີ້ບ່າວໂອລິກໍພາໄປຄລີນິກເນາະ ໄປຄລີນິກກໍເຂົ້າຢາແດ່ ເຂົ້າຫຍັງແດ່ ກິນຢາແດ່ ໂອ້ຍ ສາລະພັດ ພີ່ນ້ອງເອີຍເນາະ. ເວລາໄຂ້ເຂົ້າເດັກນ້ອຍນີ້ ມັນຊິໄຂ້ຕິດຕໍ່ກັນ ເພາະວ່າເຂົາໄປຫຼິ້ນນຳກັນເດ້ ເຂົາເວລາໄອເຂົາກໍໄອອຸຮຸກອຸຮຸກໃສ່ກັນ ແລ້ວເຂົາບໍ່ຈັກຫຼົບໄດ໋ເດັກນ້ອຍ ເວລາໄຂ້ລະໄຂ້ພ້ອມກັນ. ບ່າວໂອລິກໍທີ່ແທ້ກໍໄດ້ຕິດຕາມເດັກນ້ອຍແດ່ ຊ່າງວຽງລາວພັດລຸຍນຳນາ ຊ່າງວຽງຫັ້ນນະ ຫຼາຍວຽກເດ້ພີ່ນ້ອງເນາະ. ແລ້ວບ່າວໂອລິກໍຊວນສາວນ້ຳໄປປົວບ່ອນນັ້ນບ່ອນນີ້ແດ່ ໄປຕັ້ງຄາຍປົດຄາຍບ່ອນນັ້ນບ່ອນນີ້ແດ່ ກໍຄືຊິດີຂຶ້ນແລ້ວລະພີ່ນ້ອງເນາະ. ມີແຕ່ວ່າສອນໃຫ້ລາວ ຊິບອກໃຫ້ລາວສວດມົນ ແລ້ວກໍເຂັ້ມແຂງໃນບາດນີ້ ແລ້ວກໍຂັ້ນຕອນຕໍ່ໄປກໍ ເຮົາຈັ່ງຊິໄດ້ເຮັດງານແບບສະບາຍໃຈເນາະພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ມາມື້ນີ້ເນາະ ເຮົາເວົ້າພື້ນອັນເຮືອນເອື້ອຍເທືອງກ່ອນພີ່ນ້ອງເນາະ. ເປັນໃດເຮົາຄືບໍ່ໄປຖ່າຍເອື້ອຍເທືອງດຽວນີ້ນະ? ໜຶ່ງກໍຄືຄວາມເຮົາຍາກວຽກທາງນີ້ແດ່ພີ່ນ້ອງ ຍາກວຽກທາງນີ້. ສອງກໍຄືເຮົາໄປນະ ເອື້ອຍເທືອງລາວບໍ່ຢູ່ເຮືອນ ເພາະວ່າລາວນະ ສ່ວນມາກນະ ລາວໄປຮັບຈ້າງພີ່ນ້ອງ ລາວໄປຮັບຈ້າງນະ ລາວບໍ່ຄ່ອຍຢູ່ຊື່ໆດອກ ສາວເທືອງຫັ້ນນະ. ເຮົາກໍເລີຍບໍ່ໄດ້ໄປຫາລາວເນາະ ລາວບໍ່ຄ່ອຍຢູ່ຊື່ໆ. ກັບອີກຢ່າງນະ ເຮົາບໍ່ທັນມີວຽກໃນຫັ້ນ ຫຼັກໆກໍຄືເຮົາໄປສັ່ງໄມ້ແລ້ວພີ່ນ້ອງເນາະ ເຮົາໄປສັ່ງໄມ້ແລ້ວ ເຮົາບໍ່ໄດ້ຢູ່ຊື່ໆໃດ໋ພີ່ນ້ອງເນາະ. ເຮົາໄປສັ່ງ ເບິ່ງເດີ ບ່າວໂອລິຊິຫາໃຫ້ເບິ່ງສິ່ງທີ່ອັນນັ້ນເນາະ. ເອົ້າ ບ່າວໂອລິຖ່າຍໄວ້ ເບິ່ງເດີ ໃສນໍບາດນີ້ພີ່ນ້ອງ. ບ່າວໂອລິຈະໃຫ້ເບິ່ງເຮືອນສາວເທືອງ ຮູບແບບຫັ້ນນະ ນີ້ໆໆ ທາງເອື້ອຍຈູລີເນາະ ທາງແມ່ກົງວາລີເພິ່ນວ່າຢາກໄດ້ຫຼັງຄາໂມນນີ້ ພີ່ນ້ອງເອີຍເນາະ. ນີ້ຄືເຮືອນເອື້ອຍເທືອງ ຫຼັງຄາໂມນນີ້ ແລະ ບ່າວໂອລິກໍໄດ້ໄປສັ່ງເຄື່ອງແລ້ວ ພີ່ນ້ອງເນາະ. ບ່າວໂອລິກໍໄດ້ໄປສັ່ງເຄື່ອງ ເຮົາຈຶ່ງບໍ່ໄດ້ເອົາໃຫ້ຊ່າງເບິ່ງ. ຕອນນີ້ນະ ເຮົາກຳລັງໄປສັ່ງໄມ້ ພີ່ນ້ອງເນາະ ສັ່ງໄມ້ ສັ່ງໄມ້ແລ້ວກໍໃຫ້ເພິ່ນກົບໄມ້ ກົບໄມ້ພວກແປ້ນພວກຫຍັງນີ້. ແຕ່ວ່າພວກອັນໄມ້ເສັ້ນໄມ້ຫຍັງນະ ເຮົາບໍ່ກົບກໍໄດ້ດອກໂຕນັ້ນຫະ ເພາະວ່າມັນຢູ່ຕາມແຜ່ນຕາມຝາ ເຮົາບໍ່ໄດ້ໄປນັ່ງມັນເນາະ ມັນກ້ຽງຢູ່ແລ້ວເດ້. ໂຕໃດທີ່ມັນບໍ່ຈຳເປັນນະ ເຮົາບໍ່ເຮັດກໍໄດ້ພີ່ນ້ອງ. ການເຮັດເຮືອນໃຫ້ຜູ້ທຸກຍາກນີ້ນະ ການເຮັດເຮືອນໃຫ້ຜູ້ທຸກຍາກ ຜູ້ເພິ່ນທຸກຍາກປາກໝອງນີ້ ຕ້ອງຂໍອະນຸຍາດເດີ ອັນນີ້ກໍເຮົາເວົ້າຊ່ຳນີ້ເນາະ ກໍຄືເປັນການຊ່ວຍເຫຼືອຂອງຜູ້ຫຼັກຜູ້ໃຫຍ່ເນາະພີ່ນ້ອງເນາະ. ເປັນແມ່ກົງວາລີກັບເອື້ອຍຈູລີນີ້ ທັງສອງທ່ານເພິ່ນນີ້ຮ່ວມມືກັນວ່າຊັ້ນຊະ ໂດຍທີ່ບ່າວໂອລິບໍ່ໄດ້ເປີດຮັບ ໂດຍທີ່ບ່າວໂອລິບໍ່ໄດ້ເປີດສົມທົບອີ່ຫຍັງເນາະພີ່ນ້ອງ. ບ່າວໂອລິຊິບໍ່ເປີດສົມທົບ ຖ້າເຮືອນຫຼັງໃດກໍຕາມ ຖ້າຜູ້ຫຼັກຜູ້ໃຫຍ່ບໍ່ໄດ້ອະນຸຍາດໃຫ້ເປີດສົມທົບເນາະ. ອັນນີ້ກໍຄື ໜຶ່ງເນາະ ເພິ່ນບໍ່ໄດ້ໃຫ້ສົມທົບວ່າອັນນັ້ນ ເພິ່ນຊິຮັບເຮັດແຕ່ສອງທ່ານພຽງເທົ່ານີ້ ກໍຄືເອື້ອຍຈູລີກັບແມ່ກົງວາລີນີ້ ເພິ່ນຊິອອກກັນເນາະ ເພິ່ນຊິອອກກັນຜູ້ໜ້ອຍຜູ້ຫຼາຍບໍ່ ຫຼືຜູ້ລະເຄິ່ງກໍແລ້ວແຕ່ເພິ່ນ ໂຕນີ້ນະ ແລ້ວແຕ່ເພິ່ນເລີຍ. ເຮົາເຄົາລົບໃນການຕັດສິນໃຈຂອງເພິ່ນວ່າເພິ່ນຊິອອກຊ່ຳໃດ ກໍແລ້ວແຕ່ເພິ່ນເນາະ. ແຕ່ເພິ່ນ ເພາະວ່າເພິ່ນຄຸຍກັນເດ້ພີ່ນ້ອງ ເພິ່ນຄຸຍກັນແລ້ວກໍອັນນັ້ນ ແລ້ວບ່າວລິກໍໄດ້ຮັບພາລະກິດໂຕນີ້ ກໍຄືໄລຍະນີ້ນະພີ່ນ້ອງເນາະ ສາເຫດທີ່ເຮົາບໍ່ໄດ້ໄປອັບເດດ ບໍ່ໄດ້ໄປຢ້ຽມຢາມຖາມຂ່າວ ບໍ່ໄດ້ໄປຖ່າຍອີ່ຫຍັງຫຼາຍ ຍ້ອນວ່າເຮົາກຳລັງສັ່ງໄມ້ຢູ່ພີ່ນ້ອງ. ສັ່ງໄມ້ນີ້ບ່າວລິສັ່ງພວກແປ້ນພວກອີ່ຫຍັງນະ ເປັນໄມ້ຍາງ ໄມ້ຍາງ ໄມ້ມາດຕະຖານທັງໝົດ ລະເຮົາຊິໄປເລືອກເອົາ ເວລາເຂົາເລື່ອຍແລ້ວ ເຂົາປາດແລ້ວ ເຮົາໄປເລືອກເອົາ ເລືອກແລ້ວຈັ່ງໃຫ້ເຂົາກົບ ເຂົາກົບໃຫ້ເນາະ ເຂົາກົບໜ້າໜຶ່ງ ແລ້ວກໍກົບອັນແຄບມັນ. ບ່າວລິຊິໃຫ້ເຂົາກົບຕັ້ງແຕ່ອັນແປ້ນຫັ້ນແຫຼະ ໂຕທີ່ມັນສຳຄັນ ເວລານັ່ງແລ້ວບໍ່ໃຫ້ມັນຍາດາກ ວ່າຊັ້ນຊະເນາະພີ່ນ້ອງ. ເອົ້າ ຫຍັງຊິອອກ ເລກຊິອອກຫຍັງເດ້ພີ່ນ້ອງນີ້. ລະຊິໃຫ້ກົບຕັ້ງແຕ່ໜ້າໄວ້ນັ່ງຫັ້ນພີ່ນ້ອງເນາະ ລະກະເລີຍລໍໄມ້ຢ່າງດຽວໃນຕອນນີ້ນະ. ນີ້ບ່າວລິຍັງບໍ່ໄດ້ອໍເດີເພີ່ມໄດ໋ນີ້ ເພາະວ່າບ່າວລິຍັງບໍ່ໄດ້ໄປພົວພັນເພິ່ນຕື່ມຢູ່ ເພາະວ່າເຮົາຊິໄປສັ່ງໃຫ້ມັນພໍເລີຍ ເພາະວ່າເຮົາສັ່ງຫຼາຍອັນຢູ່ພີ່ນ້ອງເນາະ ຫຼາຍອັນຢູ່ ແລ້ວຊິໄປສັ່ງໃຫ້ມັນພໍບາດດຽວເລີຍບາດນີ້ເນາະ ເພື່ອເພິ່ນຊິເລື່ອຍແລ້ວຫັ້ນກໍໄດ້ພີ່ນ້ອງ. ໄມ້ບໍ່ໄດ້ແມ່ນນ້ອຍໆ ໄມ້ເທົ່າໃດຄິວເນາະ ມັນບໍ່ທຳມະດາ. ໄມ້ 48 ກໍບ່າວລິສັ່ງແຕ່ 40 ເຊັນກ່ອນເນາະ ໄມ້ 48 4 ແມັດມາດຕະຖານເນາະ ເພາະວ່າຫຼັງຄານີ້ເຮົາຊິເອົາສາມຕະຫຼົບແບບນີ້ພີ່ນ້ອງ ໂມເດີນຢູ່ ໂມເດີນສາມແບບ ວ່າຊັ້ນຊະ ຕາມທີ່ຜູ້ໃຫຍ່ເພິ່ນໃຫ້ບ່າວລິເຮັດໄດ໋. ອັນນີ້ກໍ ແຕ່ວ່າບັນໄດນີ້ເຮົາຊິເອົາລົງພື້ນເຮືອນ ນີ້ພີ່ນ້ອງ ນະ ເຫັນບໍ່ພີ່ນ້ອງ? ໜ້າຈະເຫຼື້ອມເນາະ ເບິ່ງກ່ອນພີ່ນ້ອງເອີຍ ບ່າວລິຊິເບິ່ງແບບ ຮູບແບບເນາະ ຮູບແບບຢູ່ໃສເດ? ຈຶບ ຮູບແບບ ເຮົາຊິເຮັດຄ້າຍໆນີ້ນະພີ່ນ້ອງ ຄ້າຍໆເຮືອນນ້ອງເຕ້ຍນີ້ ເຮັດເບິ່ງເດີ ບໍ່ໄດ້ເຮັດ ຄືວ່າເອື້ອຍເພິ່ນໃຫ້ເຮັດສອງ ສາມຫ້ອງນອນພີ່ນ້ອງເນາະ ມີລະບຽງກາງອີກນີ້ພີ່ນ້ອງເນາະ ນີ້ກໍຄື ໜ້າຈະໂອເຄຢູ່ເນາະພີ່ນ້ອງເນາະ ໂອເຄຢູ່ ບ່າວລິເຫັນດີນຳເນາະ. ປ່ອງຢ້ຽມນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດປ່ອງ ແລ້ວກະເຮັດຫ້ອງນ້ຳທາງລ່າງ ແລ້ວກະເຮືອນຄົວທາງລ່າງເນາະ ແບບບໍ່ຕໍ່ອອກເລີຍນະ ຊິເຮັດຂັ້ນເອົາໃນກະລ່າງເລີຍ ເພາະວ່າມັນ 12 ຕົ້ນເດ້ 6 ຄູນ 8 ພີ່ນ້ອງເນາະ. ການເຮັດເຮືອນໃຫ້ຄົນນີ້ ເຮົາຊິເຮັດແບບ ຊິວ່າຕ້ອງເບິ່ງຄົນໄປເລື້ອຍໆໄດ໋ພີ່ນ້ອງເອີຍເນາະ. ຖ້າສົມມຸດວ່າເຮັດຄວາມດີ ຖ້າຜູ້ກ່ຽວນະເຮັດຄວາມດີຕໍ່ໄປເນາະ ສົມມຸດວ່າເຮົາເບິ່ງ ແລ້ວກໍຜູ້ຫຼັກຜູ້ໃຫຍ່ເພິ່ນເບິ່ງແລ້ວເຮັດຄວາມດີຕໍ່ໄປ ເຮົາກໍຊິຄ່ອຍຕໍ່ອອກໄປ. ສົມມຸດວ່າອັນເຮັດແລ້ວປ່ຽນໄປ ບໍ່ຢູ່ກັບຮ່ອງກັບຮອຍແລ້ວ ເຮົາກໍປ່ຽນເລີຍ ປ່ຽນບາດນີ້ພີ່ນ້ອງເອີຍເນາະ ພີ່ນ້ອງເນາະ. ມັນກໍປ່ຽນໄປຕາມນັ້ນແລ້ວ ນີ້ພີ່ນ້ອງເອີຍເນາະ ເຮົາຕ້ອງເຮັດຄ່ອຍໄປ ກໍຄືພຸ້ນລະພີ່ນ້ອງເນາະ ກ່ອນຊິເຂົ້າພັນສາຈະໄປຕັ້ງເສົາ ຕັ້ງເສົາຂຶ້ນແລ້ວເຮົາຈຶ່ງເຮັດຕໍ່ໄປເລີຍ ຊິເຮັດປະມານເດືອນໜຶ່ງກໍໜ້າຈະແລ້ວຢູ່ດອກພີ່ນ້ອງເອີຍເນາະ. ເພາະວ່າໄດ້ເຄື່ອງໄມ້ອີ່ຫຍັງມາໝົດແລ້ວ ກໍເຮົາກໍຊິຊື້ແຕ່ພວກເຫຼັກ ແລ້ວກໍພວກເຄຍເລື່ອງໄຟຟ້າ ແລ້ວເລື່ອງອີ່ຫຍັງຕ່າງໆແຫຼະພີ່ນ້ອງເອີຍເນາະ. ເອົ້າ ເພິ່ນແຊັດມາໃຫ້ກຳລັງໃຈພີ່ນ້ອງເນາະ ຜູ້ໃຫຍ່ເພິ່ນ ຜູ້ຫຼັກຜູ້ໃຫຍ່ຫຼາຍທ່ານແຫຼະ ອັນນີ້ແຊັດມາໃຫ້ກຳລັງໃຈບ່າວລິ ເພິ່ນວ່າສູ້ໆເດີ ເພິ່ນວ່ານະ. ແລ້ວກະເອື້ອຍຈູລີກັບແມ່ກອງວາລີນະ ເພິ່ນບໍ່ໄດ້ຖິ້ມບ່າວລິໃດ໋ພີ່ນ້ອງເອີຍເນາະ ເພິ່ນຊ່ອຍບ່າວລິຕະຫຼອດດອກ ເພິ່ນແນວໃດເພິ່ນກະຊ່ອຍບ່າວລິ ບໍ່ໄດ້ແມ່ນວ່າເພິ່ນຖ້າຊ່ອຍແຕ່ຜູ້ທຸກຍາກປາກໝອງຊື່ໆ ຢູທູບເບີເພິ່ນກະຊ່ອຍຄືກັນເນາະພີ່ນ້ອງເນາະ. ແລ້ວກະມີອັນປ້າແຫວນນຳພີ່ນ້ອງເນາະ ປ້າແຫວນກະຊ່ອຍ ເພິ່ນຊ່ອຍໃຫ້ລ້ຽງໄກ່ເນາະ ແຕ່ວ່າກະຍັງບໍ່ທັນລ້ຽງດອກ ເງິນເພິ່ນກະຊິເອົາມາໃຊ້ຈ່າຍໂຕນີ້ແດ່ຫັ້ນແຫຼ້ວ ເງິນທີ່ວ່າປ້າແຫວນນະ ຂອບບຸນຂອບຄຸນຫຼາຍໆເດີປ້າແຫວນ ເພິ່ນກະໂທມາຫຼິ້ນນຳບ່າວໂອລິຢູ່ເນາະ. ອັນນີ້ກະໄດ້ ເຮົາກະ ຮັກແພງເພິ່ນ ຮູ້ຈັກບຸນຄຸນເພິ່ນໃດ໋ພີ່ນ້ອງເອີຍ ແຕ່ວ່າເຮົາບໍ່ຈັກແນວຊິຂອບຄຸນເພິ່ນຈັ່ງໃດ. ເຮີ້ຍ ພີ່ນ້ອງເອີຍເນາະ ເພາະວ່າບັນຫາມັນລຸມເລົ້າຫຼາຍ ເບົາຫຼີນະ ບັນຫາລຸມເລົ້າຫຼາຍ. ດຽວຊິເອີ້ນສາວນ້ຳ ສາວນ້ຳ ເມືອໄປເນາະພີ່ນ້ອງເນາະ. ມັນ 4-5 ໂມງແລ້ວເດ້ພີ່ນ້ອງ 4-5 ໂມງແລ້ວ ເມືອນຳເດັກນ້ອຍເນາະພີ່ນ້ອງເນາະ ນຳເດັກນ້ອຍ ຢ້ານສາວນ້ຳເມື່ອຍແຮງ ເພາະວ່າຄັນເຮັດວຽກນີ້ບໍ່ໄດ້ຢາກຂຶ້ນໃດ໋ພີ່ນ້ອງເອີຍ. ສັນຍານໜຶ່ງສາວນ້ຳເຮັດຈົນຕົວເອງຊິຕາຍອີ່ຫຼີ ເຮັດວຽກ. ແມ່ນຢູ່ດອກພີ່ນ້ອງວ່າເຮົາຕ້ອງເຮັດວຽກແຫຼະ ແຕ່ວ່າເຮົາກໍພັກນຳ ເປັນເມື່ອຍເນາະພີ່ນ້ອງເນາະ ເປັນເມື່ອຍ. FC ຫຼາຍທ່ານກໍຄືຊິຖ້າເບິ່ງພີ່ນ້ອງເນາະ ວ່າເຮືອນສາວເທືອງຊິເປັນແບບໃດ. ໄດ້ຢູ່ດອກພີ່ນ້ອງເນາະ ກໍຄືຊິເລັວໆນີ້ແຫຼະ ໄດ້ເຫັນແນ່ນອນ ພາຍໃນປີນີ້ແຫຼະພີ່ນ້ອງເອີຍເນາະ. ເຮືອນກໍບໍ່ຫຼັງໃຫຍ່ຫຼັງນ້ອຍດອກ ແລ້ວກໍຢ້ຳອີກທີເດີພີ່ນ້ອງເນາະ ວ່າທາງເບົາຫຼີກັບຜູ້ຫຼັກຜູ້ໃຫຍ່ນີ້ ເຮັດເຮືອນໃຫ້ສາວເທືອງນີ້ ບໍ່ໄດ້ເຮັດແຂ່ງຜູ້ໃດເດີ ບໍ່ໄດ້ເຮັດແຂ່ງຂັນກັບຜູ້ໃດ ບໍ່ໄດ້ເຮັດວ່າຢາກງາມກວ່າຜູ້ນັ້ນ ຢາກຂີ້ຮ້າຍກວ່າຜູ້ນີ້ ບໍ່ໃດ. ເຮົາເຮັດຕາມພາສາເຮົາເນາະ ເຮົາເຮັດຕາມພາສາເຮົາວ່າ ຄອບຄົວໃດພໍໃຈໄດ້ສ່ຳໃດ ແລ້ວກະຄອບຄົວໃດສົມຄວນໄດ້ສ່ຳໃດ ເຮົາເຮັດຕາມພາສາເຮົາ ເຮົາເຮັດຕາມພາສາ ຕາມຜູ້ໃຫຍ່ວ່າຊັ້ນຊະ ຕາມຜູ້ໃຫຍ່ເພິ່ນວ່າ ຄືວ່າເຫັນສາວເທືອງນີ້ ເຮືອນຫຼັງນ້ອຍ ພັດລູກຫຼາຍຄົນຫັ້ນເດ້ ແລ້ວເພິ່ນກໍເຮັດເຮືອນຫຼັງໃຫຍ່ກວ່ານັ້ນແດ່ໜ້ອຍໜຶ່ງ ໃຫຍ່ກວ່າກໍບໍ່ໃຫຍ່ປານໃດດອກພີ່ນ້ອງເນາະ 6 ຄູນ 8 ຕາມໄລຍະດິນຂອງລາວຫັ້ນ. ກໍຍັງ ເບົາຫຼີຍັງຄິດຍາກເລີຍວ່າ 6 ຄູນ 8 ນີ້ໄປບໍ່ໄດ້ເນາະ ເບົາຫຼີຍັງຄິດຢູ່ ເພາະວ່າເຮືອນຫຼັງເກົ່າລາວມັນລ້ຳອອກມາໜ້ອຍໜຶ່ງແລ້ວເດ້ພີ່ນ້ອງ ຈັກຊິເອົາ 8 ໄປທາງໃດ 6 ໄປທາງໃດເນາະ. ແຕ່ຖ້າເບິ່ງໄປເລື້ອຍໆແຫຼະພີ່ນ້ອງ ເບົາຫຼີກໍຖ້າລຸ້ນຢູ່. ພໍດີຊ່າງວຽງແລ້ວນາ ຊ່າງວຽງກັບນາທົ່ງນີ້ກໍອີກປະມານ 2-3-4 ວັນກໍໜ້າຈະແລ້ວຢູ່ ແລ້ວນາທົ່ງນັ້ນກໍຝົນບໍ່ຕົກບາດນີ້ພີ່ນ້ອງ ຝົນບໍ່ຕົກກໍບໍ່ໄດ້ດຳເນາະ ຝົນບໍ່ຕົກກໍບໍ່ໜ້າຈະໄດ້ດຳ ເພື່ອຊິໄດ້ດຳ ດຳຕາມຝົນພີ່ນ້ອງເນາະ ຝົນບໍ່ດີເຮົາກໍບໍ່ໄດ້ດຳ ຄັນຝົນດີເຮົາຈັ່ງໄດ້ດຳເນາະພີ່ນ້ອງເນາະ. ມາເບິ່ງຊິເອີ້ນສາວນ້ຳໄດ້ບາດນີ້ພີ່ນ້ອງເອີຍເນາະ. ຂຶ້ນມາຖ້າ ບອກວ່າເບົາຫຼີວ່າເບົາຫຼີຂຶ້ນມາຖ້າເດີ ກະຍັງບໍ່ຍອມມາຢູ່ ກະດຶງອີ່ຫຼີໄດ໋ພີ່ນ້ອງເອີຍເນາະ. ກັບວຽກກັບການນີ້ບອກບໍ່ໄດ້ພັງເດ້ ເມື່ອຍ ເມື່ອຍ ຈົ່ມເມື່ອຍຢູ່ ແຕ່ວ່າກະສູ້ແຫຼະພີ່ນ້ອງເອີຍ ເຮັດແນວໃດ. ເກີດມາແລ້ວເດ້ ເກີດມາແລ້ວຕ້ອງສູ້ ຄືວ່າແຫຼະ. ເອົາ ພີ່ນ້ອງເນາະ ເປີດພາບຂຶ້ນມາວັນທີ 21 ພີ່ນ້ອງ ມື້ນີ້ ພີ່ນ້ອງ ເບົາຫຼີເອົາລົງເຟສນີ້ ອັນນະ ເບົາຫຼີ ຝາກຕິດຕາມເພຈເບົາຫຼີແດ່ເດີພີ່ນ້ອງເນາະ ນະ ໄປໄລ່ຜີອອກແລ້ວ ນະ ວຽດມານອນແລ້ວຕິ ລົງວານນີ້ ມື້ລ່າສຸດເລີຍ ມາແລ້ວ ກໍເລີຍເອົາມຸ້ງມາກາງ ຕົວນີ້ນອນນີ້ບໍ່ນະ ໄປນອນ ຊິເມື່ອຍຈັງ ຊິນອນນີ້ກໍບອກອ້າຍລະ ມາແລ້ວນະ ເຂົາຊິປຸກກັນໄປແຕ່ເຊົ້າ ໄປເມືອນອນ ເມືອນອນ ເມຍເບົາຫຼີນອນຢູ່ໃນແຫນະ. ອັນນີ້ສາວນ້ຳຜີເຂົ້າພີ່ນ້ອງເນາະ ເມຍເບົາອີ່ຫຼີເລີຍ ເພິ່ນລະເລີຍເຮັດແຫໃຫ້ນອນບາດນີ້ ເອົາທຸກທາງນະ ເນາະ ເອົາທຸກທາງ ສຳມະປີວ່າຊັ້ນຊະ. ເວົ້າອີ່ຫຼີຈົນຮູ້ສຶກວ່າຢາກຮຽນມົນເອງ ໃນຕອນນີ້ນະ ຈົນຮູ້ສຶກວ່າຢາກຮຽນມົນຮຽນຄາຖາເອງເລີຍ ມັນກະເທີນເດ້ ຊິສູ້ກັບຜີນະພີ່ນ້ອງ. ເວົ້າອີ່ຫຼີຢາກຮ້າຍ ຢາກຮ້າຍ ບາງເທື່ອນະ ບາງເທື່ອເຮົາຄິດວ່າ ໄປຮຽນມົນຮຽນຄາຖາບໍ່ ສ່ຳເຮົານີ້ຍັງຮຽນໄດ້ບໍ່ນະ ຊິມາສູ້ກັບຜີເດ້ ແຜນການເບົາອີ່ຫຼີນະ ມັນເກັ່ງປານໃດຫັ້ນນະ. ຍັງໂຕນີ້ແຫຼະ ຍັງອຸກໂຕນີ້ແຫຼະ ຍາກແຮງ. ມີແຕ່ວ່າເບິ່ງໄປເລື້ອຍໆ ພີ່ນ້ອງເນາະ ເບິ່ງໄປເລື້ອຍໆແຫຼະ ເຮັດຫຍັງກໍຕາມ ເບິ່ງທັງເຮືອນສາວເທືອງພ້ອມ ເບິ່ງໄປເລື້ອຍໆ ວ່າຊິອອກມາໃນຮູບແບບໃດ ພີ່ນ້ອງເນາະ. ເຮົາຕ້ອງລຸ້ນກັນໄດ໋ ຄັນເຮົາບອກເບິດຫຼາຍກະມັນບໍ່ລຸ້ນ ພີ່ນ້ອງເນາະ ບອກເບິດຫຼາຍກະມັນບໍ່ເຊີໄພຫັ້ນນາ. ຄັນວ່າເຮົາເປີດເຜີຍຄວາມຈິງຫຼາຍບໍ່ໄດ້ ເຮົາຕ້ອງຄ່ອຍເປີດໄປເທື່ອລະໜ້ອຍເນາະ ພີ່ນ້ອງເນາະ. ຢູ່ໃນຂັ້ນຕອນການສັ່ງໄມ້ ເຮົາກໍລໍໄມ້ບັດນີ້ນະ ສັ່ງໄມ້ສັ່ງນັ້ນສັ່ງນີ້ກໍລໍໄປແຫຼະ ພີ່ນ້ອງເນາະ ເພາະວ່າມັນຄ່ອຍໄດ້ເທື່ອລະອັນເດ້ ເພາະວ່າແຜນການກໍຄືສັ່ງແນວເຄື່ອງຂອງໄວ້ກ່ອນເດ້ ສັ່ງເຄື່ອງຂອງໄວ້ກ່ອນ ແລ້ວຈັ່ງລົງມືເຮັດ ມັນຈັ່ງງ່າຍເນາະ. ເຮົາສ້າງກໍຊິສ້າງທີມເກົ່າແຫຼະ ພີ່ນ້ອງເອີຍເນາະ. ຈັກໜ້ອຍ FC ວ່າ ໂອ້ຍ ສ້າງທີມເກົ່າບໍ່ເກັ່ງ. ໂອ້ຍ ພີ່ນ້ອງເອີຍເນາະ ຈັກເກັ່ງບໍ່ເກັ່ງລະ ແຕ່ລະຊ່າງກໍມັນໂມດໃຜໂມດມັນຊະ ພີ່ນ້ອງ ບໍ່ເວົ້າຊະ. ແຕ່ລະຊ່າງມັນມີຂໍ້ຜິດພາດທຸກຊ່າງ ພີ່ນ້ອງເນາະ ເຮັດແລ້ວທຸບກໍມີ ເຮັດແລ້ວທຸບກໍມີ ເຮັດແລ້ວຕີອອກກໍມີ ຄູ່ຊ່າງຫັ້ນແຫຼະ ທຸກຊ່າງມີຂໍ້ຜິດພາດເບິດເນາະ ບໍ່ມີຊ່າງໃດບໍ່ມີຜິດພາດດອກ ມີແຕ່ວ່າເກັ່ງຫຼືບໍ່ເກັ່ງກໍເບິ່ງເອົາ ພີ່ນ້ອງ ເບິ່ງກັນ ເບິ່ງໄປຫັ້ນແຫຼະ. ຖ້າເບົາຫຼີວ່າຊ່າງທາງເບົາຫຼີນີ້ກໍເກັ່ງຢູ່ໃດ໋ ພີ່ນ້ອງເອີຍ ຍ້ອງເອົາແຫຼະ ເກັ່ງບໍ່ເກັ່ງກັນເນາະ ຍ້ອງເອົາກັນ. ແລ້ວກໍຜູ້ຫຼັກຜູ້ໃຫຍ່ທາງເບົາຫຼີນະ ຄືເອື້ອຍຈູລີນະ ເພິ່ນຢາກໃຫ້ເອົາຊ່າງນີ້ ເພາະວ່າເປັນລູກທີມເພິ່ນນະ ພີ່ນ້ອງ ເປັນລູກທີມເພິ່ນກໍວ່າໄດ້ ລູກທີມເພິ່ນ ແລ້ວກໍເພິ່ນຮັກເພິ່ນແພງລູກນ້ອງເພິ່ນເນາະ. ໃນເມື່ອເປັນລູກນ້ອງເພິ່ນລະ ເພິ່ນກໍໃຊ້ແຕ່ລູກນ້ອງເພິ່ນນັ້ນແຫຼະ ພີ່ນ້ອງເນາະ ຊິໄປເອົາຊ່າງອື່ນກໍ ເອົາຊ່າງອື່ນກໍບໍ່ໄດ້ແລ້ວເນາະ ພີ່ນ້ອງ. ໃນເມື່ອລູກນ້ອງເພິ່ນ ເພິ່ນກໍໃຊ້ລູກນ້ອງເພິ່ນແບບນີ້ນະ ລະຄັນລູກນ້ອງເພິ່ນເຮັດຂີ້ຮ້າຍກໍ ເພິ່ນກໍຮ້າຍລູກນ້ອງເພິ່ນເອງຫັ້ນເດ້ ແບບນີ້ໄດ໋ ພີ່ນ້ອງເອີຍເນາະ. ຄັນສົມມຸດເຮົາຈ້າງຊ່າງຕ່າງ ຈ້າງແລ້ວ ເຮົາບອກເຂົາເຮັດແລ້ວນີ້ ເຮົາອັນນັ້ນໄດ໋ ພີ່ນ້ອງເນາະ ຕ້ອງໄດ້ໜ້າເລືອດອີ່ຫຼີໄດ໋ ແບບບອກເຂົາແກ້ງານກໍຕ້ອງແກ້ອີ່ຫຼີອີ່ຫຼໍໄດ໋. ອັນນີ້ເຮົາບອກແກ້ກໍສະບາຍ ເຮົາບອກຄົນເຮົາເອງເນາະ ຊ່າງເຮົາເອງນະ ບອກແກ້ກໍແກ້ສະບາຍໂລດ ບໍ່ຕ້ອງຫ່ວງ ຊັ້ນຊະ ບໍ່ຕ້ອງຫ່ວງອີ່ຫຍັງມາກມາຍເນາະ. ຈັກໂມງແລ້ວ ພີ່ນ້ອງເນາະ? 16 ໂມງ 20 ນາທີ ຊິໄດ້ກັບແລ້ວ ພີ່ນ້ອງເອີຍ ບາດນີ້. ເປັນແມ່ປຸ້ງແຕ່ວ່າ ຈັ່ງໃດ ເອົ້າ ບາດນີ້ ພີ່ນ້ອງເນາະ ດຽວເບົາຫຼີຊິໄດ້ຂໍໂຕໄດ້ບາດນີ້. ຈັ່ງໃດກໍຂໍຂອບບຸນຂອບຄຸນທຸກທ່ານເດີ ພີ່ນ້ອງເນາະ ຂອບບຸນຂອບຄຸນທຸກທ່ານທີ່ໃຫ້ກຳລັງໃຈເບົາຫຼີ ແລ້ວກໍຂໍຂອບບຸນຂອບຄຸນເອື້ອຍຈູລີ ແມ່ກົງວາລີ ແລ້ວກໍປ້າແຫວນນຳເນາະ. ຈັ່ງໃດກໍຢູ່ດີມີແຮງເດີ ເບົາຫຼີກໍຂອບບຸນຂອບຄຸນຫຼາຍໆເນາະ. ສະບາຍດີ ໄປ ພີ່ນ້ອງ ກັບກ່ອນບາດນີ້ ກັບໄປເບິ່ງເດັກນ້ອຍ. ມີແຕ່ວ່າຕາມນັ້ນເດີ ພີ່ນ້ອງ ເຮືອນສາວເທືອງເນາະ. ສະບາຍດີ.